ເງິນໂຕນີ້ຄືເງິນຫຍັງອັນນີ້? ຄືວ່າເງິນຜູ້ຫຼັກຜູ້ໃຫຍ່ຊ່ອຍ ເຮົາກໍໄດ້ເງິນເພິ່ນຫັ້ນ. ໄດ້ຍ້ອນເພິ່ນກໍເລີຍ ໄດ້ຍ້ອນເພິ່ນ ມາຕອບແທນບຸນຄຸນ. ເງິນທີ່ໄປຄ້າຂາຍນັ້ນ ໂອ້ ກໍໄດ້ນຳເພິ່ນນີ້. ໂດຍໆໆໆ ເງິນບ່າວສວນກໍ 400,000 ເງິນບ່າວສວນເອງກໍ 400,000. ໂດຍໆ ຄືເງິນຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍ ເຮົາກໍໄດ້ ໂອ້ ໄດ້ ໄດ້ຄ່ານ້ຳໝອກນ້ຳມັນ ວ່າຊັ້ນ ຄ່ານ້ຳໝອກນ້ຳມັນ. ໂດຍ ອັນນີ້ຄ່າທຶນກໍຍັງບໍ່ທັນໄດ້ອັນນັ້ນ ຄືວ່າຜູ້ຫຼັກຜູ້ໃຫຍ່ຊ່ອຍ. ໂດຍໆໆ ບ່າວສວນ ຄືເຄື່ອງຂອງຜູ້ຫຼັກຜູ້ໃຫຍ່ເພິ່ນ ຄືວ່າເຄື່ອງຂອງຜູ້ຫຼັກຜູ້ໃຫຍ່ເພິ່ນມາແຕ່ກຸງເທບ ມາແຕ່ ໂດຍ ບ່າວນົງຊ່ອຍຫັ້ນແຫຼະ. ໂດຍໆໆ ບ່າວນົງຊ່ອຍ ກໍຄ້າຍວ່າໄດ້ຍ້ອນເພິ່ນນະເນາະ. ໄດ້ຍ້ອນເພິ່ນ ໂດຍ ເຮົາກໍຜູກແຂນໃຫ້ເພິ່ນ. ອັນນີ້ອາຍຸໝັ້ນຂວັນຍືນ ຮ້າຍກວາດໜີ ອາຍຸຍືນໆ ຢູ່ນີ້ ໂຕຮ້າຍກວາດໜີ. ເກືອບອັນນີ້ໃສ່ ເອົາ ຢູ່ດີມີແຮງເດີ ຜູ້ຫຼັກຜູ້ໃຫຍ່ ບ່າວນົງ ອັນນີ້ຜູກທາງນີ້ກໍຊິອວຍພອນໃຫ້ເມຍທັງຜູ້ຫຼັກຜູ້ໃຫຍ່ເດີ. ໂດຍ ຄືວ່າບ່າວສວນຊິອວຍພອນໃຫ້ລູກຫຼານ ທັງຜູ້ຍິງ ທັງຜູ້ຍິງ ທັງຂອງຜູ້ຫຼັກຜູ້ໃຫຍ່ຂອງລຸງຄູນ ຜູ້ຍິງ ໂດຍ ທັງລູກ ທັງເມຍ ທັງຫຼານ ຫຼານນ້ອຍ ຜູ້ເລັກຜູ້ໃຫຍ່ ຜູ້ນ້ອຍຜູ້ໃຫຍ່ ຄອບຄົວເພິ່ນ ຄອບຄົວ ລູກຫຼານເພິ່ນ ສະເພາະຜູ້ຍິງ ເຮົາອວຍພອນໃຫ້ ທາງນີ້ ທາງຊ້າຍ ທາງຂວາ. ສາທຸ ເງິນລຸງ ອັນນັ້ນລຸງ ຜູ້ຫຼັກຜູ້ໃຫຍ່ລຸງຄູນ ຈະໃຫ້ອອກດອກອອກຜົນ ອັນນີ້ກໍສ່ຳເຫັນຫັ້ນແຫຼະ ຜູ້ຫຼັກຜູ້ໃຫຍ່ລຸງຄູນສ່ຳເຫັນຫັ້ນແຫຼະ. ໂດຍ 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 ອ່ະ ໄປພີ່ນ້ອງ ໝົດໃນຄອບຄົວສ່ຳນີ້ແຫຼະນີ້. ໂດຍ ເຂົ້າໃຈ ເຂົ້າໃຈ. ວ່າຊິຜູກໃຫ້ເດີ ບັດນີ້ເດີ ບ່າວສວນ ເອົາ ເດີ ຜູກແຂນກັນ. ຜົວສ້າງເມຍສາ ຫາໃສໄດ້ ພໍ່ແມ່ພີ່ນ້ອງເອີຍ ຊ່ອຍກັນເຮັດ ຊ່ອຍກັນຫາ ບໍ່ມີຄຳວ່າທຸກຍາກດອກຕໍ່ໄປ. ອັນລະ ຖົງລະຈັກພັນນີ້ເອື້ອຍນ້ອຍ? ຕ້ອງຖາມພໍ່ຄ້າເດ້ເນາະ ຕ້ອງຖາມບ່າວສວນ. ກ້ອນລະ 2,000. ເອີ ຂາຍເປັນກ້ອນບໍ່? ຂະໜົມທອດນະ. ອໍ ເປັນກ້ອນນະ. ໂດຍ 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 ກ້ອນລະ 2,000. 2,000 ພໍ່ແມ່ພີ່ນ້ອງ ຕອນນີ້ເວລາ 9 ໂມງເຄິ່ງ ພໍ່ແມ່ພີ່ນ້ອງ ບ່າວສວນກໍຊິໄດ້ໄປຂາຍຕະຫຼາດພຸມພວງຕໍ່ ຫຼັງຈາກທີ່ຜູກຂໍ້ຕໍ່ແຂນ. ໂອ້ຍ ບ່າວນົງກໍຄິດບໍ່ເຖິງ ພໍ່ແມ່ພີ່ນ້ອງ ບໍ່ຄິດວ່າເພິ່ນຊິໄດ້ໄປຂາຍຕໍ່ ຄັນຊັ້ນບ່າວນົງກໍຊິມາແຕ່ເຊົ້າ ກໍມັນຄິດວ່າເພິ່ນບໍ່ໄດ້ໄປຂາຍ. ໂອ້ ຂໍໂທດຂໍອະໄພຫຼາຍໆ ຂໍໂທດຂໍອະໄພຫຼາຍໆ ເຮັດໃຫ້ເສຍເວລາ. ເອີ ບໍ່ໄດ້ເສຍ ບໍ່ເສຍນີ້ຄືບ່າວສວນນັດໄວ້ບ່າວນົງແລ້ວ. ເອີ ກະແມ່ນຢູ່ ແຕ່ວ່າຂ້ອຍກະຢ້ານ ບ່າວສວນ ຢ້ານ ບ່າວສວນກະຮູ້ຈັກເວລາຢູ່. ຢ້ານເຈົ້າຂາຍບໍ່ເບິດ ຢ້ານມັນນັ້ນ. ບ່າວສວນໄປນີ້ຮອດສອງບ້ານ ສາມບ້ານ. ສ່ວນຫຼາຍລູກນີ້ບໍ່ໄດ້ກິນນຳບໍ່? ເອີ ກິນຢູ່ບໍ່? ເອີ ກິນປີ້ງໄກ່ໄມ້ໜຶ່ງ ບໍ່ໄດ້ກິນຫຼາຍ ສອງໄມ້ ປີ້ງໄກ່. ເອີ ເຖົ້າເກມກໍດີເວີຍນີ້ ຊ່ອຍພໍ່ຊ່ອຍແມ່. ໂອ້ ຄອບຄົວນີ້ຈະແມ່ນວ່າອົບອຸ່ນ ເຮັດແບບນີ້ຕະຫຼອດໄປເດີເຈົ້ານີ້ ເຮັດແບບນີ້ຕະຫຼອດໄປ ຂ້ອຍຊິເບິ່ງເຈົ້າເປັນຕົວຢ່າງເລີຍ ບັດຂ້ອຍເອົາເມຍນີ້ເດີ. ເອີ ໄດ້ຫຼືບໍ່? ລູກກໍຕ້ອງເຫັນໃຈພໍ່ເດ້ວ່າ ເອີ ຢ່າກິນຂອງພໍ່ຫຼາຍເດີລູກເດີ ພໍ່ຊິບໍ່ມີກຳໄລ. ເອີ ຄັກໆໆ ໄປພີ່ນ້ອງ. ໝົດແລ້ວບໍ່? ແມ່ນລະ ໝົດແລ້ວບໍ່? ຕອນທ່ຽງແລ້ວວ່າ ໝົດແລ້ວ ໝົດແລ້ວບໍ່? ເອີ ໝົດແລ້ວບໍ່? ໄປສ່ອງເບິ່ງດູ. ລູກຫຼາຍແບບນີ້ກໍຖືວ່າ ເອີ ຄັນຄຸມຢູ່ກໍຖືວ່າດີໃຫ້ພີ່ນ້ອງ. ອັນນີ້ໝາກພຸດຊາເດີ ເອົາ ບໍ່ແມ່ນເນາະ ໝາກເລັ່ນ ໝາກເລັ່ນ ບໍ່ແມ່ນ ບໍ່ແມ່ນໝາກກະທັນ. ໂອ້ ຂອງເຈົ້າປູກເອງບໍ່ນີ້? ໂດຍ ໂອ້ ຂາຍມາແຕ່ພຸ້ນນະ ມັນສີແດງ ໝາກແດງ. ໂອ້ ມັນສຸກ. ເອົາ ເອົາ ໂອເຄ ໂອເຄ ເດີນທາງ ເດີນທາງ ເດີນທາງປອດໄພ ພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ ແລະ ສະຫວັດດີຄັບພໍ່ແມ່ພີ່ນ້ອງຝັ່ງໄທ. ສະບາຍດີພໍ່ແມ່ພີ່ນ້ອງທີ່ຢູ່ຕ່າງປະເທດເນາະ. ມື້ນີ້ບ່າວນົງຂໍອະນຸຍາດບາດຄຳພໍ່ແມ່ພີ່ນ້ອງ ເອົາຜ້າມາພັນຄໍ ເພາະວ່າບ່າວນົງເຈັບຄໍ ອາກາດເຢັນແລະເຈັບຄໍ ຕ້ອງເອົາຜ້າມາໃຫ້ມັນອຸ່ນ ນະ ໃຫ້ມັນອຸ່ນ ເພາະວ່າຜ້ານີ້ກະຖືວ່າມີປະໂຫຍດ ເພາະວ່າບ່າວນົງເຫັນແມ່ຜູ້ໜຶ່ງທີ່ຢູ່ຕ່າງປະເທດ ເພິ່ນແນະນຳວ່າເອົາຜ້າມາພັນຄໍໄວ້ ຖ້າອາກາດມັນເຢັນເນາະ ກະໄດ້ຜົນ ພໍ່ແມ່ພີ່ນ້ອງ ເຮັດໃຫ້ຄໍເຮົາບໍ່ເຢັນ. ບ່າວນົງຈະມີເລື່ອງບັນຫາການອາກາດເຢັນ ແລະ ເຈັບຄໍ ເອີ້ນວ່າຫຍັງວ່າ ທໍ່ຫຍັງເກາະ ທັອກຊີນນີ້ແຫຼະ ບໍ່ຮູ້ຄືກັນ ພາສາຝຣັ່ງເພິ່ນວ່າຈັ່ງໃດບຸເນາະ ພໍ່ແມ່ພີ່ນ້ອງ. ອາກາດເຢັນແລະເຈັບ ຍາມກິນນ້ຳເຢັນຕອນອາກາດຮ້ອນໆ ແບບກິນກະທັນຫັນ ເອີ້ນວ່າອັນນີ້ມັນຂຶ້ນ ມັນເຈັບ ມັນແດງເລີຍ ພໍ່ແມ່ພີ່ນ້ອງນະ. ອັນນີ້ຄືໂລກຂອງບ່າວນົງນັ້ນແຫຼະເນາະ. ມື້ນີ້ຊິພາພໍ່ແມ່ພີ່ນ້ອງມາເຮືອນບ່າວສວນໃນຊ່ວງເຊົ້ານະ ເພາະວ່າມື້ວານນີ້ກໍມາຖ່າຍຕອນເຢັນໆ ກ່ຽວກັບການຄ້າຂາຍຂອງເພິ່ນ ຕະຫຼາດພຸມພວງ ຖືວ່າໄປດ້ວຍດີ ພໍ່ແມ່ພີ່ນ້ອງ. ມື້ນີ້ຈະປ່ອຍຄລິບອອກໃນຊ່ວງປະມານ 10 ໂມງ ປະມານນີ້ແຫຼະ ພໍ່ແມ່ພີ່ນ້ອງ. ມື້ນີ້ກໍເລີຍມາຫາເພິ່ນໃນຊ່ວງເຊົ້າຂອງວັນທີ 26 ມົກກະລາຄົມ ພໍ່ແມ່ພີ່ນ້ອງ. ເພິ່ນຈະໄດ້ຜູກຂໍ້ຕໍ່ແຂນ ເພາະວ່າຈັ່ງໃດ ເພາະວ່າເພິ່ນວ່າ ຕອບແທນບຸນຄຸນທີ່ບ່າວນົງໄດ້ໄປຖ່າຍເພິ່ນ ແລ້ວກະມີລຸງເພິ່ນກະໄດ້ມາຊ່ອຍເຫຼືອ ຍື່ນມືມາຊ່ອຍໃຫ້ໂອກາດວ່າຊັ້ນເນາະ. ເພິ່ນກະໄດ້ຕອບແທນບຸນຄຸນດ້ວຍການຜູກຂໍ້ຕໍ່ແຂນຜ່ານບ່າວນົງ ໃຫ້ບ່າວນົງ ເຖິງຜູ້ຫຼັກຜູ້ໃຫຍ່ທີ່ຊ່ອຍເພິ່ນ ພີ່ນ້ອງເນາະ. ທີ່ຈິງບ່າວນົງກະບໍ່ຢາກໃຫ້ເພິ່ນເຮັດແລ້ວ ຢ້ານມັນສິ້ນເປືອງ ແຕ່ລຸງຜູ້ໜຶ່ງເພິ່ນກະວ່າ ຂໍພຽງແຕ່ໃຫ້ບ່າວສວນເວົ້າຄຳວ່າ ຂອບພະຄຸນ ຂອບພະຄຸນຄັບ ຂອບພະຄຸນຄັບ ແບບນີ້ຖືວ່າເພິ່ນກະດີອົກດີໃຈແລ້ວ ສຳລັບລຸງເພິ່ນ ພໍ່ແມ່ພີ່ນ້ອງເນາະ. ແຕ່ບ່າວນົງກະຫ້າມເພິ່ນບໍ່ໄດ້ ເພິ່ນຢາກຜູກ ເອົ້າ ຜູກກະຜູກ ພໍ່ແມ່ພີ່ນ້ອງ ກະຕາມຄວາມຕ້ອງການເພິ່ນ ເຮົາກະບໍ່ຫ້າມ ຖືວ່າເພິ່ນກະສະແດງວ່າເພິ່ນອາດຈະເຮັດໄດ້ແຫຼະ ເພິ່ນເຖິງຢາກເຮັດເນາະ. ໄປເບິ່ງບັນຍາກາດນຳກັນ ພໍ່ແມ່ພີ່ນ້ອງ. ມື້ນີ້ບ່າວນົງກະສຽງຢາກບໍ່ໂອເຄປານໃດ ຂໍໂທດຂໍອະໄພ. ຈັ່ງໃດກະຢ່າຟ້າວກົດຂ້າມໂຄສະນາເດີ ພໍ່ແມ່ພີ່ນ້ອງ ໃຫ້ກຳລັງໃຈບ່າວນົງແດ່ເນາະ. ນີ້ໃນບັນຍາກາດໃນຊ່ວງເຊົ້າ ພໍ່ແມ່ພີ່ນ້ອງ ກະບໍ່ໄດ້ເຊົ້າແຫຼະ ເກືອບ 9 ໂມງແລ້ວ ພໍ່ແມ່ພີ່ນ້ອງ 9 ໂມງແລ້ວ. ບ່າວນົງກະມາແຕ່ໄປຊື້ເຄື່ອງແຫຼະ ກັບບ່າວບາງ ເພິ່ນກະໄປຊື້ແນວຂາຍໃຫ້ແມ່ເພິ່ນຂາຍ ພໍ່ແມ່ພີ່ນ້ອງ. ບ່າວນົງກະໄດ້ໄປທຸລະໃນເມືອງ ນີ້ກະລົດຂອງບ່າວສວນນັ້ນແຫຼະ ພໍ່ແມ່ພີ່ນ້ອງ ລົດຂອງບ່າວສວນ ທີ່ເພິ່ນຄ້າຂາຍຕະຫຼາດພຸມພວງນັ້ນແຫຼະ. ນີ້ແຫຼະ ເພິ່ນກະມັດຈັ່ງຊີ້ເດີ ພໍ່ແມ່ພີ່ນ້ອງ ນີ້ເພິ່ນກະມັດຈັ່ງຊີ້ ແລ້ວກະມີໄມ້ ມີໄມ້ເພິ່ນມັດເອົາສາຍລໍ້ຢາງໃນລົດ ເພິ່ນມາມັດຄັກແນ່. ຄັກໆ ມີລຸງຜູ້ໜຶ່ງເພິ່ນວ່າ ເຮັດອີ່ຫຍັງເກາະ ເອີ້ນວ່າຕໍ່ອອກມານະ ພໍ່ແມ່ພີ່ນ້ອງ ແບບວ່າບໍ່ໃສ່ໂຕນີ້ ບໍ່ໃສ່ໂຕນີ້ ແລ້ວກໍຕໍ່ອອກມາ ແລ້ວເອົາໂຕນີ້ໃສ່ນີ້ເນາະ ກໍຄັກຄືກັນ ເພາະວ່າບ່າວນົງເຫັນຜູ້ໜຶ່ງເຮັດຢູ່ ຄັກໆ ເຫັນພວກຕະຫຼາດພຸມພວງນີ້ແຫຼະ ເຫັນເຂົາເຈົ້າມາເຕີມນ້ຳມັນວ່າ ມັນສາມາດເປີດຂຶ້ນແລ້ວເຕີມນ້ຳມັນໄດ້ເລີຍ. ອັນນີ້ຕ້ອງແກະອອກ ຂົນອອກວ່າຊັ້ນເຖາະ ຕ້ອງໄດ້ແກະອອກ ຈັ່ງເຕີມນ້ຳມັນໄດ້ ພີ່ນ້ອງ ກະຊິຍາກໄປແດ່ເນາະ. ເອົ້າ ນີ້ແຫຼະ ລົດຄຳລົດຄູນ ລົດຫາເງິນຫາຄຳ ໃຫ້ພີ່ນ້ອງ. ໂອ້ ຫຼານນ້ອຍໄປໃສ່ກາງເກງເລີຍບັດນີ້. ປາດໂທ້ ໂທ້ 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 ຜູກແຂນນີ້ໃສ່ຜ້າຂາວກໍໄດ້ບໍ່ນີ້ຮະ? ໄດ້ ໄດ້ເນາະ. ເອົາ ຜູກແຂນ ຜູກແຂນ. ໂອ້ ເຄື່ອງຊິເອົາໄປຂາຍບໍ່ນີ້? ແມ່ນແລ້ວ. ໂອ້ ໂຕຫຼາຍ ມາແລ້ວ ເຮົາບໍ່ໄດ້ຢູ່. ອັນນີ້ຄືເພິ່ນຂາຍມານຳໄດ້ບໍ່? ຂາຍມາໝົດແລ້ວນີ້. ໂອ້ ຂາຍມາໝົດແລ້ວ ຍັງເຫຼືອສ່ຳນີ້. ໂດຍ ອັນນີ້ກໍຄືເງິນຜູ້ຫຼັກຜູ້ໃຫຍ່ເພິ່ນທີ່ຊ່ອຍໃຫ້. ໂດຍໆ ສະບາຍດີ ສະບາຍດີ ສະບາຍດີບ່າວບາງ ສະບາຍດີບ່າວ ນຸ່ງ ໂດຍ ເຫັນຄັນຄໍນີ້ບໍ່ແມ່ນຫຍັງເດີ ບໍ່ແມ່ນວ່າຄົນສະອາດເດ້ ເຈັບຄໍ ເຈັບຄໍ ໃຫ້ຄໍມັນອຸ່ນ ກໍໄດ້ເນາະ ຕັ້ງກາງ ເອົາ ໂດຍ ໂດຍ ໂອ້ ເງິນໂຕນີ້ຄືເງິນຫຍັງອັນນີ້? ຄືວ່າເງິນຜູ້ຫຼັກຜູ້ໃຫຍ່ຊ່ອຍ ເຮົາກໍໄດ້ເງິນເພິ່ນຫັ້ນ ໄດ້ຍ້ອນເພິ່ນກໍເລີຍ ໄດ້ຍ້ອນເພິ່ນ ມາຕອບແທນບຸນຄຸນ ເງິນທີ່ໄປຄ້າຂາຍຫັ້ນ ໂອ້ ກໍໄດ້ນຳເພິ່ນນີ້ ໂດຍ ໂດຍ ເງິນບ່າວສວນກໍ 400,000 ເງິນບ່າວສວນເອງກໍ 400,000 ໂດຍ ໂດຍ ຄືເງິນຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍ ເຮົາກໍໄດ້ ໂອ້ ໄດ້ ໄດ້ຄ່ານ້ຳໝົກນ້ຳມັນ ຄ່ານ້ຳໝົກນ້ຳມັນ ໂດຍ ອັນນີ້ຄ່າທຶນກໍຍັງບໍ່ທັນໄດ້ອັນນັ້ນ ຄືວ່າຜູ້ຫຼັກຜູ້ໃຫຍ່ຊ່ອຍ ໂດຍ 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 ຄືເຄື່ອງຂອງຜູ້ຫຼັກຜູ້ໃຫຍ່ເພິ່ນ ຄືວ່າເຄື່ອງຂອງຜູ້ຫຼັກຜູ້ໃຫຍ່ເພິ່ນມາແຕ່ກຸງເທບ ມາແຕ່ ໂດຍ ບ່າວນົງຊ່ອຍຫັ້ນແຫຼະ ໂດຍ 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 ບ່າວນົງຊ່ອຍ ແບບຄ້າຍວ່າໄດ້ຍ້ອນເພິ່ນນະເນາະ ໄດ້ຍ້ອນເພິ່ນ ໂດຍ ເຮົາກໍຜູກແຂນໃຫ້ເພິ່ນ ເຮົາໄດ້ທຶນໄດ້ເງິນນຳເພິ່ນ ໂດຍ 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 ແລ້ວກໍໄປຄ້າຂາຍ ກໍບໍ່ໄດ້ເປັນພໍ່ຄ້າດອກ ໃຫຍ່ກໍເປັນພໍ່ຄ້າແບບເລາະຕາມໝູ່ບ້ານນີ້ແຫຼະ ໂດຍ ຜູ້ຫຼັກຜູ້ໃຫຍ່ ກໍເບິ່ງ ກໍໂຕໃດຜິດກໍຂໍໂທດເດີ ໂດຍ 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 ຜູ້ຫຼັກຜູ້ໃຫຍ່ຂໍໂທດເພິ່ນ ຄຳເວົ້າທີ່ເວົ້າຜິດກໍມີ ໂດຍ ກໍໄດ້ນຳເພິ່ນ ຜູ້ຫຼັກຜູ້ໃຫຍ່ລຸງຄູນຢູ່ປະເທດໄທ ສາຍແມ່ ໂດຍ ຖືກຕ້ອງ ອາຈານບາງ ໂດຍ ຂອບຄຸນຫຼາຍໆ ອັນນັ້ນຄືວ່າເຄື່ອງຂອງເງິນຜູ້ຫຼັກຜູ້ໃຫຍ່ເປັນຊື້ມະຂາມ ອໍ ຄັນວ່າຊິເອົາໄວ້ນອກກາງຄືນ ເພິ່ນຊິຢູ່ໄກທາງ ມັນຊິ ໂອ້ຍ ເນາະ ເພິ່ນລອຍເອົາ ກໍເຮົາຊິວ່າໄດ້ເນາະ ເອົາໄວ້ທາງໃນ ເຮົາກໍເອົາໄວ້ທາງໃນ ໄກທາງບໍ່ໄວ້ໃຈຄົນໃດ ອັນນີ້ກໍເປັນເຄື່ອງຕະຫຼາດນີ້ ເປັນເຄື່ອງຕະຫຼາດ ເອົາມາແຕ່ເມືອງ ເຄື່ອງຕະຫຼາດນີ້ ໂອ້ ແມ່ນເບິດໄປຊັ້ນນະ ຊິໄປຂາຍຕໍ່ໄດ້ນີ້ເນາະ ໂດຍ ຊິໄປຂາຍຕໍ່ ໂອ້ ຫາກນັດໄວ້ບ່າວນົງ ຢ້ານຜິດພາດ ຂ້ອຍກໍມາຊ້າ ຂໍໂທດຂໍອະໄພຫຼາຍໆ ນັດຕາມ 9 ໂມງ ເຮົາກໍເພິ່ນຮອດ 9 ໂມງຫັ້ນແຫຼະ 9 ໂມງ 20 ນາທີ ເອົາເຂົ້າພິທີ ເອົາເຂົ້າພິທີ ເຮັດຈັ່ງໃດລະບັດນີ້ ຜູກຂໍ້ຕໍ່ແຂນຊື່ໆຕິເນາະ ຜູກຂໍ້ຕໍ່ແຂນຊື່ໆ ອັນນີ້ຂໍແຈ້ງເພິ່ນອີກເທື່ອໜຶ່ງ ຜູ້ຫຼັກຜູ້ໃຫຍ່ບ່າວແສນ ຕະໝອກຕອກຂາກັນ ບອກ ຜູ້ຫຼັກຜູ້ໃຫຍ່ບ່າວແສນ ກໍໃຫ້ຢູ່ດີມີແຮງ ບ່າວລາວພາເພີນ ບ່າວສາລີ ບ່າວແສນ ໂດຍ ຄຳອວຍພອນບ່າວສວນນີ້ຄືຜູກແຂນເດີ ບ່າວແສນເດີ ໂດຍ ໂດຍ ຄືອ້າຍບ່າວສວນນີ້ຜູກແຂນ ໃຫ້ບ່າວແສນຢູ່ດີມີແຮງກັບບ່າວລາວພາເພີນ ເອື້ອຍໄລ່ ບ່າວສາລີ ເບິດສູ່ຜູ້ສູ່ຄົນ ຫຼັກໆ ບ່າວລາວ ບ່າວແສນ ໃຫ້ຢູ່ດີມີແຮງເບິດ ຢ່າປາກອາມອມ ເບິດສອງທ່ານ ເບິດສອງທ່ານ ແລະ ຜູ້ຫຼັກຜູ້ໃຫຍ່ເພິ່ນ ໂດຍ ບ່າວແສນ ບ່າວລາວພາເພີນ ແລ້ວກໍເບິດສູ່ຜູ້ສູ່ຄົນ ອັນນີ້ກະບ່າວສວນມາຜູກແຂນ ເພິ່ນຊ່ອຍເງິນໃຫ້ໄປຂາຍເຄື່ອງ ບ່າວສວນກໍເປັນໜີ້ເປັນສິນ ເງິນເພິ່ນຊ່ອຍ ແລ້ວກໍເຮົາກໍອວຍພອນໃຫ້ຜູ້ຫຼັກຜູ້ໃຫຍ່ກ່ອນ ເພິ່ນທີ່ເຄີຍຊ່ອຍເຮົາກ່ອນ ບ່າວແສນ ບ່າວລາວພາເພີນ ຢູ່ດີມີແຮງ ໂດຍ ອັນນີ້ກໍເຮົາຜູກແຂນໃຫ້ບ່າວນົງ ບ່າວນົງເນາະ ຜູ້ຫຼັກຜູ້ໃຫຍ່ເພິ່ນຢູ່ ໂດຍ ເມືອງໄທ ປະເທດໄທຫັ້ນ ຜູກແຂນຂວາໃຫ້ຂວັນເຈົ້າຢູ່ ແມ່ນບໍ່? ໃຫ້ປາໃຫ້ເພິ່ນໄປກິນ ເອົາ ຈັບແມ່ເຈົ້າ ອວຍໃສ່ ອວຍພອນໃຫ້ທຳມະດານີ້ແຫຼະ ແລ້ວກະໃຫ້ ມາ ເອົາເບິ່ງຊ້າຍຊະ ຮ້າຍກວ່ານີ້ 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 ດີກວ່າເກົ່າ ໃຫ້ຢູ່ດີມີແຮງ ຮ້າຍກວ່ານີ້ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ເອົາ ນີ້ຄືວ່າບ່າວສວນເດີ ຜູກແຂນບ່າວນົງ ໂດຍ ອວຍພອນໃຫ້ບ່າວນົງ ໃຫ້ບ່າວນົງຢູ່ດີມີແຮງ ກັບຜູ້ຫຼັກຜູ້ໃຫຍ່ເພິ່ນຢູ່ປະເທດໄທ ລຸງຄູນ ຜູ້ຫຼັກຜູ້ໃຫຍ່ເພິ່ນທີ່ຊ່ອຍເຫຼືອເງິນບ່າວສວນ ຈຳນວນເງິນກໍກຳໄລເງິນ ກຳໄລກໍກຳໄລ ຫາກໍເງິນເພິ່ນນັ້ນແຫຼະໄດ້ນີ້ ກໍໃຫ້ເພິ່ນຢູ່ດີມີແຮງ ລຸງ ຜູ້ຫຼັກຜູ້ໃຫຍ່ລຸງຄູນຢູ່ກຸງເທບຫັ້ນ ໂດຍ ຢູ່ສາຍໃໝ່ ອວຍພອນນີ້ກໍໃຫ້ຮອດເພິ່ນ ກໍບ່າວສວນກໍຊິເປັນຄົນຄ້າຂາຍງ່າຍມື ໃຫ້ເປັນຫຼັກເປັນແຫຼ່ງ ໃຫ້ເພິ່ນຢູ່ດີມີແຮງ ບ່າວນົງ ໝົດຄອບໝົດຄົວ ຈານບາງທັງລູກທັງຫຼານ ແລ້ວກະມີຜູ້ຫຼັກຜູ້ໃຫຍ່ທີ່ເບິ່ງຊຸມເຮົາຜູກແຂນໃຫ້ບ່າວນົງ ກະໃຫ້ໝັ້ນຍືນເບິດສູ່ຄູ່ສູ່ຄົນເດີ ອາຍຸໝັ້ນຂວັນຍືນ ສາທຸ ຄືກັນບໍ່? ບໍ່ເຈັບໃຫ້ໄຂ້ ໃຫ້ຫາເງິນໃຫ້ຄຳໃຫ້ໄດ້ເດີ ສາທຸເນາະ ສາທຸ ເອົາ ຜູກເບົາບາງນຳບາດນີ້ ຕີຕາວັນຈົດເລີຍ ເອົາ ໃສ່ຕຳໜັງກໍໄດ້ ໃສ່ຕຳໜັງ ໃສ່ບໍ່ນີ້ ໃສ່ໂລດ ໃຫ້ເພິ່ນຖືໄວ້ຊື່ໆ ບໍ່ດີ ບໍ່ເປັນຫຍັງດອກ ມີແຕ່ເຮົາ ບໍ່ມີຜູ້ອື່ນ ອັນນີ້ຄືຜູກແຂນນະ ຜູ້ຫຼັກມີ ຂວັນເຂົາໃຫ້ຂວັນນີ້ ດີຂວັນເຂົາ ໃຫ້ຂວັນນີ້ ຂວັນນີ້ ບາງສ່ວນເພິ່ນຍອມເປັນໄດ໋ ເຮົາບໍ່ຢາກເປັນປານໃດດອກ ອັນນີ້ກໍຜູກແຂນໃຫ້ຈານບາງ ໃຫ້ເພິ່ນຢູ່ດີມີແຮງ ທີ່ມາ ຖ່າຍທອດ ມາຖ່າຍທອດວິຖີຊີວິດເບົາສວນ ໃຫ້ເພິ່ນຢູ່ດີມີແຮງ ໝົດຄອບໝົດຄົວ ໝົດພໍ່ໝົດແມ່ ທັງພໍ່ທັງແມ່ຫັ້ນແຫຼະ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ໃຫ້ອາຍຸໝັ້ນຂວັນຍືນ ໃຫ້ໄດ້ຢູ່ກັບບ່າວນົງ ຄຽງຄູ່ກັບບ່າວນົງຕະຫຼອດໄປ ໃຫ້ອາຍຸໝັ້ນຂວັນຍືນ ໄດ້ມາຖ່າຍວິຖີຊີວິດ ໄດ້ເບົາສວນໃຫ້ FC ໄດ້ເບິ່ງອີກເນາະ ໃຫ້ຮັກແພງກັນກັບບ່າວນົງເດີ ຢູ່ດີມີແຮງ ອາຍຸໝັ້ນຂວັນຍືນ ອາຍຸຍືນຍາວນານ ສາທຸ ໝັ້ນຍືນ ແຂນເພິ່ນໃຫຍ່ ເອົາມາ ອີກບາດໜຶ່ງບໍ່ ອີກບາດໜຶ່ງບໍ່ ຢ່າເຄາະເລີຍ ຢ່າເຄາະ ຢ່າເຄາະເດີ ຢ່າດື້ເດີ ຜູກອີກແລ້ວ ເອົາໄຂ່ເຊີ ເອົາໄຂ່ເຊີ ເກງໃຈເດ້ບັດນີ້ ເປີດພີ່ນ້ອງ ບ່າວສວນຜູກໃຫ້ອີກແລ້ວ ບ່າວນົງຊິບໍ່ມີຫຍັງຕອບແທນບຸນຄຸນເພິ່ນ ໃຫ້ບ່າວນົງອີກບາດໜຶ່ງ ສ່ຳນີ້ກໍ ເອົາເງິນ ສ່ຳນີ້ກໍເກງໃຈແລ້ວ ພີ່ນ້ອງເອີຍ ຕົວນີ້ເອົາໃສ່ນຳກັນກໍໄດ້ພີ່ນ້ອງ ລົງຈານ ສຸກ ຜູກໃສ່ອ່າວຫັ້ນ ເຈົ້າ ເຮົາຊິຜູກໃສ່ບ່າວນົງ ຜູກໃຫ້ບ່າວເພິ່ນເດີ ຜູກບ່າວນົງກ່ອນກໍໄດ້ ຜູກ ເລີ່ມໃສ່ຈານ ເອົາ ຜູກໃຫ້ເອົາ ອັນນີ້ຄືວ່າເງິນໃໝ່ໆເລີຍບ່າວນົງ ໂອ້ ເງິນໃໝ່ແບງໃໝ່ ເງິນໃໝ່ໆ ໃຫ້ຫ້າຄູ່ແດ່ ໄປນຳກັນ ຫ້າຄູ່ຊິໄດ້ເງິນນະ ຊິໄດ້ເງິນ ຫ້າຄູ່ ຜູ້ນຳລົດໃຄແດ່ ອັນນີ້ບໍ່ມີຄູ່ ດຽວທາງຫຼັງບໍ່ມີ ທາງຂວາເດີບັດນີ້ ທາງຂວາເນາະ ທາງຂວາເດີບັດນີ້ເດີ ບໍ່ມີຄູ່ ເອື້ອຍນ້ອຍເພິ່ນຢາກໃຫ້ມີຄູ່ ມີຄູ່ຫາເງິນຫາຄຳເນາະ ຄູ່ຫາເງິນຫາຄຳ ບໍ່ໄດ້ໄປມາກໍມີຜູ້ເວົ້າຜູ້ວ່ານະ ມີອັນນັ້ນໄວ້ນຳ ຫາຍກວາດນີ້ ຫາຍກວາດນີ້ ອາຍຸໝັ້ນຂວັນຍືນ ຫາຍກວາດນີ້ ອາຍຸຍືນຍືນ ຢູ່ນີ້ໂຕຫາຍກວາດນີ້ ເອົາ ຢູ່ດີມີແຮງເດີ ຜູ້ຫຼັກຜູ້ໃຫຍ່ ບ່າວນົງ ອັນນີ້ຜູກທາງນີ້ກໍຊິອວຍພອນໃຫ້ເມຍທັງຜູ້ຫຼັກຜູ້ໃຫຍ່ເດີ ໂດຍ ຄືວ່າບ່າວສວນຊິອວຍພອນໃຫ້ລູກຫຼານທັງຜູ້ຍິງ ທັງຜູ້ຍິງ ທັງຂອງຜູ້ຫຼັກຜູ້ໃຫຍ່ຂອງລຸງຄູນ ທັງຜູ້ຍິງ ທັງລູກ ທັງເມຍ ທັງຫຼານ ຫຼານນ້ອຍ ຜູ້ເລັກຜູ້ໃຫຍ່ ຜູ້ນ້ອຍຜູ້ໃຫຍ່ ຄອບຄົວເພິ່ນ ຄອບຄົວ ລູກຫຼານເພິ່ນ ສະເພາະຜູ້ຍິງ ເຮົາອວຍພອນໃຫ້ ທາງນີ້ ທາງຊ້າຍ ທາງຂວາ ໃຫ້ຢູ່ດີມີແຮງກັບບ່າວນົງ ກັບທາງຜູ້ຍິງ ໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນ ທັງອ້າຍທັງນ້ອງ ທັງເອື້ອຍ ໃຫ້ຢູ່ດີມີແຮງເບິດລຸງປ້ານ້າອາ ແລ້ວກະໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນ ເງິນນີ້ຄືວ່າເງິນຜູ້ຫຼັກຜູ້ໃຫຍ່ຊ່ອຍບ່າວສວນໄປຄ້າຂາຍງ່າຍມື ບ່າວສວນກະຍັງບໍ່ມີໄມ້ມີມືແຫຼະ ແລ້ວກະເຮັດເພື່ອຄວາມງາມຄວາມດີໃຫ້ເພິ່ນ ໂດຍ ຕອບບຸນແທນຄຸນ ໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນ ນອນຫຼັບໃຫ້ເຈົ້າໄດ້ເງິນໝື່ນເດີບ່າວນົງ ສາທຸ ຕື່ນໃຫ້ເຈົ້າໄດ້ເງິນແສນ ສາທຸ ແບມືໃຫ້ໄດ້ແກ້ວມະນີໂທດ ຄືເພິ່ນເວົ້າ ໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນ ສຸຂະພາບເຂັ້ມແຂງ ເບິ່ງແຍງຮອດ ສຸຂະພາບເຂັ້ມແຂງ ເບິ່ງແຍງຮອດ ເບິ່ງແຍງຮອດລູກຮອດເມຍ ຮອດເອື້ອຍ ຮອດພໍ່ຮອດແມ່ ໂດຍ ຮອດຄອບຮອດຄົວ ຜູ້ຫຼັກຜູ້ໃຫຍ່ເພິ່ນ ຮອດຜູ້ຫຼັກຜູ້ໃຫຍ່ ໃຫ້ບ່າວນົງເບິ່ງແຍງ ກັບຂໍໃຫ້ບ່າວນົງເບິ່ງແຍງບ່າວສວນເດີ ໂດຍ ໃຫ້ບ່າວນົງເບິ່ງແຍງບ່າວສວນ ເງິນກໍຍັງບໍ່ພໍ ຄ້າຂາຍງ່າຍມືກໍມີລັກ ມີໄມ້ມີມື ສາທຸ ອາຍຸໝັ້ນຂວັນຍືນ ຜູ້ຫຼັກຜູ້ໃຫຍ່ເຮົາເວົ້າຜິດກໍຕື່ນເຕັ້ນຕົກໃຈແດ່. ເອົາ ໄປພີ່ນ້ອງ ຂ້ອຍບໍ່ມີຫຍັງມັດເລີຍ ເອົາ ຂ້ອຍຜູກແຂນໃຫ້ກໍໄດ້ເນາະ. ເອົາ ເຈົ້າຜູກແຂນໃຫ້ເຮົາ ຕື່ນແຕ່ເຊົ້າໃຫ້ໄດ້ເງິນບາດ. ໂຕ ຫາຍກົດໜີ້ ຫາຍກົດໜີ້ ຫາຍກົດໜີ້ເດີ ດີກົດເຂົ້າ ດີກົດເຂົ້າ ອັນນີ້ ໂຕລາ ໂຕລາ ນ້ອງ ຍາມດີ ໃຫ້ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ເງິນຜູ້ຫຼັກ ທຳມາຄ້າຂາຍກໍໃຫ້ຈະເລີນ ຈະເລີນ ໃຫ້ມີແຕ່ກຳໄລ ໃຫ້ມີແຕ່ກຳໄລເດີ ທຳມາຄ້າຂາຍກໍໃຫ້ມັນ ສາ ໃຫ້ມັນຢ່າມີແຕ່ອຸປະສັກເນາະ ຕໍ່ໄປໃຫ້ໄດ້ເງິນໄດ້ຄຳ ຈັບເງິນຈັບຄຳຕະຫຼອດໄປ. ສາທຸ ອັນນີ້ກໍສາທຸ ເງິນລຸງ ອັນນັ້ນລຸງ ຜູ້ຫຼັກຜູ້ໃຫຍ່ລຸງຄູນ ຈະໃຫ້ອອກດອກອອກຜົນ ອັນນີ້ກໍສ່ຳເຫັນຫັ້ນແຫຼະ ຜູ້ຫຼັກຜູ້ໃຫຍ່ລຸງຄູນສ່ຳເຫັນຫັ້ນແຫຼະ. ໂດຍ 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 ໄປພີ່ນ້ອງ ໝົດໃນຄອບຄົວສ່ຳນີ້ແລ້ວນີ້. ໂດຍ ເຂົ້າໃຈ ເຂົ້າໃຈ. ວ່າຊິຜູກໃຫ້ເດີ ບັດນີ້ເດີ ບ່າວສວນ. ເອົາ ເດີ ຜູກແຂນກະຂໍໃຫ້ບ່າວສວນເຮັດທຸລະກິດຄ້າຂາຍ ຂໍໃຫ້ສະດວກສະບາຍ ສະດວກ ວ່ອງໄວເນາະ ມີອັນພໍ່ຄ້າໃຫຍ່ໆມາຮັບຊື້ນຳບ່າວສວນ. ໂດຍ ສາທຸ ໃຫ້ໄດ້ກຳໄລຫຼາຍໆ ເດີນທາງ ໃຫ້ໄດ້ກຳໄລຫຼາຍໆ ປອດໄພ ບໍ່ໃຫ້ມີພານມາບຽດ ອວຍພອນກະໃຫ້ ເດີນທາງດ້ວຍຄວາມ ໃຫ້ໄດ້ເງິນໄດ້ຄຳຄືຄຳອວຍພອນເພິ່ນ ສາທຸ. ຖືວ່າສຸດຍອດແລ້ວພີ່ນ້ອງ. ໂຕ ບາດນີ້ກະຊິແລ້ວພິທີແລ້ວເນາະ ບາດນີ້ເພິ່ນກະຊິໄດ້ໄປຄ້າຂາຍຕະຫຼາດນ້ອຍຕໍ່ໃຫ້ພີ່ນ້ອງນະ ກະເລີຍ ມື້ນີ້ກໍຖືວ່າເລີກງາມຍາມດີ ເພິ່ນກໍໄດ້ຜູກຂໍ້ຕໍ່ແຂນ ຄ້າຍໆວ່າເພິ່ນຜູກໃສ່ເບົານົງ ສື່ເຖິງພໍ່ແມ່ລຸງປ້າທີ່ຜູ້ຊົມ ແລ້ວກໍຜູ້ຊ່ອຍແຫຼະ ເພິ່ນວ່າ ຜູ້ຊ່ອຍແຫຼະ ເບົານົງເປັນຕົວແທນວ່າຊັ້ນເຖາະເນາະ. ບັດນີ້ເຮົາກໍຊິບໍ່ມີຫຍັງແລ້ວ ພີ່ນ້ອງ ກໍໃຫ້ອວຍພອນ ອວຍໄຊພອນ ໃຫ້ເພິ່ນທຳມາຄ້າຂາຍໃຫ້ຈະເລີນຮຸ່ງເຮືອງໄປທາງໜ້າ ຢ່າໃຫ້ມີອຸປະສັກໃດໆຂັດຂວາງທາງໜ້າ ວ່າຊັ້ນເຖາະ ເຮັດຫຍັງກະທຳມາຄ້າຂາຍງ່າຍມືກະໃຫ້ມັນລຸລ່ວງ ຢ່າໃຫ້ມີອຸປະສັກຕໍ່ໄປ ສິ່ງໃດທີ່ມັນເປັນອຸປະສັກກະໃຫ້ມັນເບິດໄປຊະ ວ່າຊັ້ນເຖາະເນາະ ເບິດໜີ້ເບິດສິນ ເບິດໜີ້ເບິດສິນ. ບ່າວສວນກະຍັງບໍ່ມີໄມ້ມີມື ຫາກກະໄຄແດ່ແລ້ວ ໃຫ້ເພິ່ນເບິ່ງເພິ່ນແຍງບ່າວສວນນີ້ເດີ ຜູ້ຫຼັກຜູ້ໃຫຍ່ ໂດຍ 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 ເມືອງລາວ ຢູ່ໃນປະເທດລາວ ໂດຍ ກັບບ່າວນົງນີ້ແຫຼະ ໂດຍ ກັບບ່າວບາງ ສາທຸ ໂດຍ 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 ເຂົ້າໃຈ. ແລ້ວບັດນີ້ຊິຖາມວ່າ ອັນເອື້ອຍນ້ອຍນີ້ເພິ່ນກະອ່ານໜັງສືເປັນຢູ່ບໍ່? ອ່ານ ບໍ່ເປັນ. ໂທລະສັບນີ້ຄືວ່າຢາກໄດ້ຢູ່ຕອນນັ້ນ. ໂອ້ ບ່າວສວນຢາກໄດ້ໂທລະສັບ ຢາກຕິດຕໍ່ຫາໝູ່ຫາພວກ ຢາກຕິດຕໍ່ຫາພໍ່ຄ້ານັ້ນບໍ່? ໂດຍ ໂອ້ ເຮົາຢາກໄດ້ໂທລະສັບຕັ້ງໂຕະ ຢາກໃຫ້ເພິ່ນຊ່ອຍ. ເອົາລຸ້ນ ເອົາແບບໃດ ປຸ່ມກົດຫຼືຈັ່ງໃດ? ປຸ່ມກົດກໍໄດ້ ໃຫ້ເພິ່ນຊ່ອຍໃຫ້ເດີ. ປຸ່ມກົດກໍໄດ້ເນາະ. ຖາມຊື່ໆດອກວ່າ ລາຄາໂທລະສັບກໍແພງ ບ່າວສວນກໍບໍ່ມີ ກໍເລີຍບໍ່ຢາກ ຄັນຊື້ກໍກຳອັນເງິນຕົວນີ້ຊິເບິດເນາະ ພໍດີພໍໂທລະສັບເຄື່ອງໜຶ່ງ ມັນກໍຊິບໍ່ມີເງິນໄປຊື້ ໂດຍ ຕະຫຼາດພຸ່ມພວງຕໍ່ເນາະ. ເພາະວ່າເງິນບ່າວສວນນີ້ກໍຊິສ່ຳນີ້ແຫຼະນີ້ ສ່ຳນີ້ແຫຼະ. ໂອເຄ ໂອເຄ ພີ່ນ້ອງ ຄັນຊື້ໃຫ້ບ່າວສວນນີ້ນະ ອັນເອື້ອຍເພິ່ນເດ້ຊັ້ນ ບໍ່ນ້ອຍໃຈບໍ່ ຊື້ໃຫ້ຜູ້ດຽວ? ບໍ່ໄດ້ນ້ອຍໃຈ. ຈົ່ງໄວ້ແດ່ ເງິນກໍຈົ່ງໄວ້ແດ່. ຄັນວ່າບໍ່ມີເງິນຜູ້ຫຼັກຜູ້ໃຫຍ່ນີ້ ບ່າວສວນນີ້ກະວ່າເກືອບຊິເຮັດຖ່ານ ເກືອບຊິເຮັດຖ່ານຂາຍ ເກືອບຊິເຮັດຖ່ານຂາຍ ຫາກບ່າວສວນເຄີຍເຮັດຖ່ານຢູ່ ຫາກ ໂອ້ ຄືຊິບໍ່ຖ້ວງບໍ່ທັນດອກ. ໂດຍ ໂດຍ ບ່າວສວນເຄີຍເຮັດຖ່ານມາແລ້ວ ບາງເທື່ອເກັ່ງເຮັດກະເດືອນໜຶ່ງ ເອົ້າ ເກັ່ງເຮັດ ເດືອນ 2 ເດືອນ ບ່າວສວນກະສາທຸແຫຼະ ຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍເງິນໃຫ້. ໂດຍ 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 ປີໜ້າໃຫ້ບ່າວສວນໄດ້ຮັບຊື້ມັນແບບຫຼາຍໆເດີ ຜູ້ຫຼັກຜູ້ໃຫຍ່ເພິ່ນ. ໂດຍ ບ່າວສວນຊິເປັນຄົນດີໃນເມືອງໃນບ້ານ ສາທຸ ໃນບ້ານເມືອງຂອງເຮົາເນາະ. ໂດຍ ອາຍຸໝັ້ນຂວັນຍືນ. ໂອເຄ ໂອເຄ ພີ່ນ້ອງ ເອົ້າ ຖືວ່າເພິ່ນກະຢາກໄດ້ຢູ່ເດີໂທລະສັບ ໂດຍ ຖ້າຜູ້ໃດຢາກຊ່ອຍ ໂທ ລະສັບປຸ່ມກໍໄດ້ ໂທລະສັບປຸ່ມກໍໄດ້ ໂທລະສັບ ເອີ້ນວ່າໂທລະສັບຕັ້ງໂຕະ ມີປຸ່ມກົດນັ້ນແຫຼະພີ່ນ້ອງ ກໍໄດ້ຄືກັນ. ເພິ່ນກໍພໍໄດ້ໂທຫາພໍ່ຄ້ານັ້ນແຫຼະພີ່ນ້ອງ. ໂດຍ. ເອົ້າ ມື້ນີ້ກໍຊິພຽງເທົ່ານີ້ແຫຼະພີ່ນ້ອງ ຊິອຳລາພາຈາກໄປພີ່ນ້ອງໄປກ່ອນເດີເນາະ. ມື້ນີ້ກໍຖືວ່າບ່າວສວນເພິ່ນກໍມາຜູກຄໍຕໍ່ແຂນບ່າວນົງບ່າວບາງ ເພື່ອຕອບແທນບຸນຄຸນທີ່ລຸງເພິ່ນ ລຸງຄູນ ທີ່ຢູ່ປະເທດໄທສາຍໄໝ ທີ່ເພິ່ນໄດ້ຍື່ນໂອກາດໃຫ້ບ່າວສວນໄດ້ໂອກາດທຳມາຄ້າຂາຍນີ້ແຫຼະ. ເພິ່ນວ່າຄົນທີ່ຂະຫຍັນທຳມາຫາກິນ ເພິ່ນກະແນມເຫັນຄຸນງາມຄວາມດີ ແນມເຫັນຄວາມຂະຫຍັນ ແນມເຫັນຄວາມຢາກໄດ້ຢາກມີ. ບາງຄົນກະວ່າເຮັດເກີນໂຕ ກະບໍ່ເປັນຫຍັງ ທຸກຢ່າງເຮົາກະຕ້ອງລອງຜິດລອງຖືກ. ຖ້າບໍ່ໄດ້ເຮົາກະລອງໂຕອື່ນ ແຕ່ຕອນນີ້ບ່າວສວນເຮັດໄດ້ແລ້ວ ພີ່ນ້ອງ ກະຖືວ່າເຮັດໄປເລື້ອຍໆເນາະ. ກໍຈະບໍ່ ເຖິງວ່າບໍ່ຮ້ອຍ ແຕ່ວ່າກໍເຮັດໄປເລື້ອຍໆເນາະ. ບ່າວສວນນີ້ຖືວ່າໝັ້ນໃຈ ອາຊີບນີ້ສອງອາຊີບ. ໂດຍ. ອາຊີບທີໜຶ່ງກໍຄືວ່າເຮັດນາ. ໂດຍ. ອາຊີບທີສອງນີ້ຄືວ່າສ່ຳກັນກັບອາຊີບທີໜຶ່ງນັ້ນແຫຼະ. ໂດຍ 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 ໂດຍ. ຈັ່ງຊີ້ແຫຼະ ເຮົາໄປຈັ່ງຊີ້ແຫຼະ. ໂດຍ ໂດຍ. ຄ້າຂາຍແບບນີ້ ຄືວ່າອາຊີບເຮົານີ້ສ່ຳກັນກັບເຮັດນາ. ໂດຍ ໂດຍ. ບໍ່ຖິ້ມນາ. ໂອເຄ ຊິເຮັດເບິດສອງອາຊີບນີ້ແຫຼະ. ໂອເຄ ໂອເຄ. ເອົ້າ ໄປພີ່ນ້ອງ ຊິຈົບພຽງເທົ່ານີ້ ເວົ້າຫຼາຍເທື່ອແລ້ວເນາະ. ມື້ນີ້ຂໍຂອບໃຈຫຼາຍໆເດີ ສະບາຍດີ. ສະບາຍດີບ່າວບາງ ສະບາຍດີບ່າວນົງ. ໂດຍ. ຂໍຂອບຄຸນຫຼາຍໆ ສະບາຍດີບ່າວນົງ ໃຫ້ອາຍຸໝັ້ນຂວັນຍືນ ຜູ້ຫຼັກຜູ້ໃຫຍ່ເພິ່ນເດີ. ໂດຍ. ຢູ່ປະເທດໄທ. ສາທຸ.